ສະບາຍດີພີ່ນ້ອງທຸກຄົນ. ມື້ນີ້ເຮົາຊິພາທຸກຄົນມາເບິ່ງວ່າເຂົາເຈົ້າມີຫຍັງຂາຍແດ່ຫັ້ນ. ໂອ້ ຂາຍໝາກແຕງພີ່ນ້ອງ. ໄປເບິ່ງພ້ອມກັນເລີຍເນາະວ່າເຂົາເຈົ້າເຮັດແນວໃດ. ໝາກແຕງທີ່ເຂົາເຈົ້າຮັບຊື້ນີ້ຈະເປັນໝາກແຕງໄຮ່. ເຂົາເຈົ້າຊິນຳມາແພັກໃສ່ຖົງ ເຮັດເປັນຖົງໝື່ນ ຫຼືວ່າຖົງໜຶ່ງມີ 12 ກິໂລ. ແລ້ວເຂົາເຈົ້າຊິນຳໝາກແຕງນີ້ໄປຂາຍຕໍ່ຢູ່ຊາຍແດນຫວຽດນາມ. ແລະ ຈະມີພໍ່ຄ້າຊາວຫວຽດນາມກຸ່ມໜຶ່ງມາລໍຖ້າຮັບຊື້ຢູ່ທີ່ນັ້ນເລີຍ ກໍຄືຢູ່ຕະຫຼາດຊາຍແດນ. ເບິ່ງ ມີແຕ່ໝາກແຕງໜ່ວຍງາມໆ ພີ່ນ້ອງ. ສຳລັບໝາກແຕງນີ້ ປະຊາຊົນທີ່ຢູ່ທາງບ້ານນອກ ເຂົາເຈົ້າຈະພາກັນປູກ ແລ້ວຈະມີພໍ່ຄ້າຄົນກາງ ກໍຄືຄົນລາວຂອງພວກເຮົາ ເຂົາເຈົ້າກໍຈະມາຊື້ຕໍ່. ເມື່ອເອົາໃສ່ຖົງເຮັດເປັນໝື່ນສຳເລັດແລ້ວ ພໍ່ຄ້າຄົນກາງກໍຈະນຳໄປຂາຍຢູ່ຊາຍແດນຫວຽດ. ນີ້ກໍຄືລົດທີ່ເຂົາເຈົ້າບັນທຸກໝາກແຕງມາ. ນີ້ແມ່ນເປົາໝາກແຕງໝົດພີ່ນ້ອງ. ອັນນີ້ເຂົາຮ້ອງວ່າລົດຊິ່ງ. ໄປເບິ່ງພ້ອມກັນເລີຍເນາະພີ່ນ້ອງ ວ່າເຂົາເຈົ້າເຮັດແນວໃດ. ເມື່ອບັນຈຸໝາກແຕງໃສ່ຖົງສຳເລັດແລ້ວ, ເຂົາເຈົ້າກໍຈະນຳໝາກແຕງຂຶ້ນລົດ ເພື່ອໄປສົ່ງໃຫ້ພໍ່ຄ້າຄົນຫວຽດນາມຢູ່ຊາຍແດນນ້ຳກັ່ນ ກໍຄືຊາຍແດນລາວຫວຽດ. ຂໍຂອບໃຈສຳລັບການຕິດຕາມຮັບຊົມ ແລະ ຮັບຟັງ. ຢ່າລືມກົດຕິດຕາມພວກເຮົາ. ຂໍຂອບໃຈ.